ຕາຍເລີຍ. ນອນ ນອນກ່ອນ ນອນກ່ອນ ພັກຜ່ອນ. ໂອ້ ຕາຍ. ໝູນີ້ໜ້າຈະເຂົ້າກິນຄູ່ຄືນເດ້ທຸກຄົນເດີ ນີ້ນະ. ຫຼຸດ. ເບິດເລີຍມັນ. ໂອ້ ກຳລັງເດີນທາງຂຶ້ນໜ່ວຍພູທຸກຄົນ. ຕາເວັນກໍເຂົ້າຄ່ອຍຄ່ຳແລ້ວເດ້ ນີ້. ທາງພັນລອຍເພິ່ນກະຢູ່ຖຽງພຸ້ນແຫຼະ. ເຮົາຫາເລາະຈອບເບິ່ງໝູ ມັນເຂົ້າມາກິນມັນ. ລືມເສື້ອໂຕນີ້ ໃສ່ເສື້ອແດງມາ. ຕອນນີ້ກໍຄ່ຳແລ້ວ 5 ໂມງປາຍແລ້ວ. ວ່າພັນລອຍຢູ່ລ່າງພຸ້ນແຫຼະ ຢູ່ຖຽງ. ເຮົາເລາະມາເບິ່ງ ຢ້ານວ່າໝູມັນແລ່ນຜ່ານໄປນີ້ທຸກຄົນ. ມັນລົງມາກິນມັນນະ ສະຖີບເລີຍ. ຫາເລາະເບິ່ງທາງມັນກ່ອນ. ໝູນີ້ຊິໃຊ້ຢູ່ຕາມອັນນັ້ນແຫຼະ ໄຮ່ຮົກນະ ໄຮ່ເກົ່າ. ບໍ່ເຫັນທາງມັນຂຶ້ນມາເລີຍ. ມັນຊິໄປນັ່ງຢູ່ເທິງແຫຼະ ຄາດວ່າ ເພາະວ່າມີຫຼາຍກຸ່ມເດ້ໝູ ຫຼາຍທຸກຄົນເອີຍ. ແຕ່ເຮົາດັກບໍ່ຖືກບ່ອນນະ. ແລ້ວບໍ່ໄດ້ຂຶ້ນໄປຫາພານກະປູເພິ່ນກັບພານໝອກນະ. ເພິ່ນຢູ່ເທິງພຸ້ນແຫຼະ. ພານຊຽງນ້ອຍກັບຫຼານຢູ່ນີ້ ດ່ານສະແຫວງ. ພານກະປູກັບພານໝອກຢູ່ຫຼັງພູສະໂກຫັ້ນແຫຼະ. ແຕ່ເຮົາຊິປາບພັນລອຍກໍບໍ່ໄດ້. ຈັກໜ້ອຍເຮົາກໍລົງໄປພຸ້ນ ມາເລາະເບິ່ງລາດຕະເວນຊື່ໆ. ຕອນນີ້ກໍຄ່ຳແລ້ວທຸກຄົນ ຕົກແລງແລ້ວນະ. ແຕ່ວ່າພັນລອຍຖ້າຢູ່ລຸ່ມ ເຮົາຊິມານັ່ງດັກຢູ່ນີ້ແຫຼະ. ຄາດວ່າໝູມັນໜ້າຈະມາທາງນີ້ນະ ເພາະວ່າມັນລົງມາກິນມັນທຸກຄົນ ທາງແປນໄປເລີຍນະ. ມີແຕ່ຟັງສຽງ ເພາະວ່າຍາມນີ້ອັນໃບຕອງມັນໂຂກ ເລີ່ມແລ້ວ ເລີ່ມລະດູແລ້ງແລ້ວ. ລອງນັ່ງລົງເບິ່ງວ່າຊິມາຫຼືບໍ່ມາ. ຫຼັງຈາກນັ້ນປະມານ 6-7 ໂມງ ຫຼືວ່າ 9 ໂມງ ເຮົາຈັ່ງຊິລົງຫາພັນລອຍນະ. ໂອ້ຍ ຄ່ຳມືດຕື້ໆ ທຸກຄົນເອີຍ ມືດເລີຍ. ເຮົາຊິລົງໄປຫາພັນລອຍເດ້ ລອຍຖ້າຢູ່ຖຽງພຸ້ນແຫຼະ. ແລ້ວກໍຄາດວ່າຊິເມືອເລີຍນະທຸກຄົນ ເພາະວ່າມີວຽກທາງບ້ານນະ. ຄາດວ່າຊິຊວນເພິ່ນເມືອເລີຍ ວ່າທາງຄອບຄົວໂທມານະ ວ່າມີວຽກດ່ວນ ກໍເລີຍຊິກັບເລີຍນີ້. ຕອນນີ້ກໍປະມານ 7 ໂມງແລ້ວ 7 ໂມງກວ່າໆ ຊິລົງໄປຫາເພິ່ນຢູ່ແຄມພຸ້ນແຫຼະ ຢູ່ຖຽງພຸ້ນແຫຼະ. ອີກຢ່າງເຮົາກໍໝານແດ່ ນ້ອງຊາຍ ສ່ວນນ້ອງຊາຍກໍບໍ່ໄດ້ຂຶ້ນໄປຫານະ ພານກະປູເພິ່ນກະ ຢູ່ເທິງພຸ້ນແຫຼະກັບພັນມອງ ມີແຕ່ວ່າມີຫຍັງກະໃຫ້ເພິ່ນໄປແກ້ມຢູ່ພຸ້ນແຫຼະ ຢູ່ບ້ານພຸ້ນແຫຼະ ກະປະມານ ຂອງປະມານເດ້ ອີເຫັນເດ້ ມັນເຫັນແພງ ເຫັນໃຫຍ່ ເຈີເມົາ ພັນລອຍເມົາອີກມື້ນີ້ ໄປບໍ່ໄດ້ ມືດຕື້ໆ ທຸກຄົນເອີຍ ໂອ້ຍ ບໍ່ເຫັນຮຸ່ງເດ້ ຂໍໂທດຂໍອະໄພນະ ແຕ່ວ່າເຮົາກະໃຊ້ເຄື່ອງມືບໍ່ທັນສະໄໝປານໃດ ໃຊ້ໂທລະສັບຖ່າຍນະ ແລ້ວກະພັນລອຍກະເພິ່ນກະຖ່າຍຢູ່ລຸ່ມພຸ້ນແຫຼະ ສ່ວນພັນກະປູກັບພັນມອງເພິ່ນກະຖ່າຍຢູ່ເທິງ ພັນລອຍເມົາແລ້ວກະຍ່າງ ເພິ່ນຄົວກ່ອນແລ້ວເດ້ ຢ້ານມັນເນົ່າ ເຂົາລົງໄປສະນະ ກະເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງຊ້ຳ. ຄາດວ່າຊິກັບເລີຍ ເພາະວ່າທາງຄອບຄົວກະໂທມາ. ໂອ້ ຈະໄດ້ ຈະໄດ້ ຊ່ວງແລ້ວບໍ່? ກະເພາະຂຶ້ນ ຢ້ານ ກະເພາະຂຶ້ນ. ອີຫຍັງລະ ອວຍນ້ຳມາພີ້ເບິ່ງ. ບໍ່ ບໍ່ໃຫ້ອວຍ ຄືຕາຕູບຕາປູນີ້ ແມ່ນ ນ້ຳບໍ່ໄດ້ອາບ ນ້ຳອາບ. ເມືອບໍ່ມື້ນີ້? ຮະ? ເມືອບໍ່ນີ້? ເມືອ ນອນກ່ອນ ນອນກ່ອນບໍ່? ແມ່ນ ນອນກ່ອນ. ເອົາ ນອນກະນອນກັນ ຕອນເຊົ້າຊິເມືອ ໃຫ້ຊ່ວງກ່ອນ. ຊີ້ນເຫັນມັນຊິເນົ່າຕິ. ໂອ້ຍ ມັນບໍ່ເນົ່າບໍ່ແນວດອກ ຍ່າງກະບໍ່ເຕັມທີ່ ເຫັນກະຕາມ ເມືອກະໄປແລ້ວ ເອີ້ນທີມງານມາແກບຢູ່ເຮືອນພຸ້ນແຫຼະ. ໂອ້ຍ ໂທດຫຼາຍ ເຂົ້າສານພຸ້ນເດີ ເອົາໄປຝາກນ້າບ່າວນະ ລາວຢູ່ສວນ ແຕ່ວ່າບໍ່ໄດ້ຢູ່ສວນຢູ່ໄຮ່ ບໍ່ໄດ້ຄ່ອຍເຂົ້າບ້ານດອກ ເພາະວ່າເພິ່ນໝານໝູ ທາງທີມງານເຮົາຊິໄປຫາ ໄປພຸ້ນນະ ແກງຊີ້ນໝູກ່ອນ ຈະຊິໄດ້ເຂົ້າປ່າ ເພາະວ່າເພິ່ນຢູ່ສວນທຸກຄົນ ຢູ່ສວນແລ້ວເຮົາຊິໄປຫາເພິ່ນຢູ່ນະ ຢູ່ສວນນະ ເພາະວ່າເພິ່ນໄດ້ໝູສອງໂຕ ເຮົາຊິໄປແກງຊີ້ນໝູກ່ອນຄາວໜຶ່ງ ໄປ ລຸ້ນນຳກັນ ເພິ່ນແບບວ່າຢູ່ຜູ້ດຽວເດ້ ຄົນເຖົ້າຢູ່ຜູ້ດຽວ ແຕ່ວ່າໄປເບິ່ງຊີວິດການເປັນຢູ່ຂອງເພິ່ນນະ ວ່າຢູ່ຈັ່ງໃດ ກິນຈັ່ງໃດ ຄົນເຖົ້າເດ້ ເຖົ້າຢູ່ແບບ ໂອ້ຍ ບໍ່ຢາກພະລະນາ ໄປເບິ່ງຕົວຈິງ. ມາຮອດແລ້ວທຸກຄົນ ຮອດຖຽງນ້າບ່າວນະ ວ່າເພິ່ນກະບໍ່ຢູ່ ເພາະວ່າເຮົາມາສວຍ ຈັກລາວໄປໃສແຫຼະ ແລະ ຖຽງກະຊິໃຫ້ພີ່ນ້ອງເຮົາເບິ່ງຊີວິດການເປັນຢູ່ຂອງລາວນະ ກະວ່າເພິ່ນ ໂອ້ ນີ້ ຢູ່ຜູ້ດຽວ ໂອ້ ຖ່າຍເຈົ້າຂອງບໍ່ຢູ່. ອັນນີ້ຫຍັງນີ້ ຄືປີກໃຫຍ່ແທ້. ອັນນີ້ ໂອ້ ໂຕ່ງ ໃສ່ນ້ຳຝົນ ກິນນ້ຳຝົນຄືກັນເດ້ທຸກຄົນເອີຍ. ນີ້ນະ ກະຖັງເພິ່ນ. 2-3 ປີ. ຮະ? ຂ້ອຍເບິ່ງຖຽງຮັບ 2-3 ປີ. ຈະໄດ້ເຮົາບໍ່ເຫັນ ບໍ່ເຫັນກະກັບ ເຮົາເມືອເນາະ. ວ່າຊິວ່າມີໄຮ່ລາວຕໍ່ບໍ່? ຮະ? ຢ້ານລາວມີໄຮ່ໂຕອື່ນ. ເຂົ້າສານ ເຂົ້າສານເຮົາກັບ ລາວກະຊິບໍ່ຫັນກິນ ເອົາໄວ້ປາປານນັ້ນນີ້ ຈະແມ່ນເຂົ້າສານມາແຕ່ໃສລະຊິວ່ານະ. ໄກ່ທີ່ຊິຕອດເບິ່ງ ໄກ່ລາວຫຼາຍ. ຫຼືວ່າຊິປະໄວ້ລາວເລີຍບໍ່? ສອງສາມມື້ກະຈັກຊິມາຈັກບໍ່ ພະຍາແຫຼະ ເວລາຈັ່ງມາໃໝ່. ນີ້ ໂອ້ ລາວຢູ່ໃນດົນເນາະ. ໝູກາງໄວ້ເລີຍ ເປັນອາຈານເກົ່າເດ້. ໂອ້ ອາຈານເກົ່າ ເປັນເກົ່າບໍ່? ໃສ່ທຸກຄົນ ປາກິນປາຫຍັງ ໃສ່ ພາມັນໃຫຍ່. ໂອ້ ມີເບັດ ປາລາວເປັນແກັດ ເບັດຕົວນີ້ກະຊິໃສ່ອັນນັ້ນແຫຼະ ເຊືອກໃຫຍ່ ໃສ່ປາຄໍ່. ໂອ້ ຍັງໃນຫິ້ງຊີ້ນໝູບໍ່? ໂອ້ ບໍ່ມີຊີ້ນໝູ. ໂອ້ ອີຫຍັງ ໝູປ່າບໍ່? ອີຫຍັງ ຖຽງບໍ່ໄດ້ມີບັນໄດ ຄົນນີ້ແຫຼະເອົາເຮັດບັນໄດ. ນີ້ ໜ້າຈະແມ່ນໄມ້ຂະຍຸງ ໄມ້ຫຍັງນີ້. ນກຍູງໄມ້ດູ່ນີ້ແຫຼະ. ຂຶ້ນບໍ່ໄດ້ທຸກຄົນນີ້ ມີແຕ່ຍາມຊິຂຶ້ນນີ້ຍໍຂຶ້ນ. ຖືວ່າເຈົ້າຂອງຖຽງບໍ່ຢູ່ ເພາະວ່າເພິ່ນຢ້ານເພິ່ນໄປວຽກໄປຫຍັງ ຫາຢາມກັບດັກເພິ່ນນະທຸກຄົນ ເພິ່ນວ່າເພິ່ນເຮັດແຫ້ວແຖວນີ້ແຫຼະ. ສ່ວນເຮົາກໍຊິໄດ້ເດີນທາງກັບ ກັບພາລາໝູໄປ ເມືອເລີຍເນາະ. ໄປ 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 ເອົາ ຄົນພານປາດຸກກໍມາແລ້ວ. ຈະໄດ້ພາລອຍ ຈະວ່າຈົກຖົງຈົກໄຖ. ເອີຍ ພາເມືອໄປໃສເວີຍ ແກງບໍ່ຕິ? ແກງຫຍັງ? ນີ້ເດ້ ເຫັນແພງ ຊິແບ່ງໃຫ້ຄັນ ເມືອລະທອດນະ. ອໍ ຄິດຮອດ ຮອດບ້ານແຮງເລີຍ. ນອນຫຼາຍມື້ເລີຍ. ເປັນຈັ່ງໃດ ວິນຫົວບໍ່? ບໍ່ສະບາຍບໍ່ໄດ້ນະທຸກຄົນ. ບໍ່ສະບາຍ. ໄຂ້ຕາຕູບຕາໂປ. ກິນເຫຼົ້າຫຼາຍ. ນ້ຳຢູ່ ເດີ ນ້ຳຢູ່ ຊີ້ນີ້ເຫັນ ນ້ຳບໍ່? ຮະ ໃສ່ກະສອບແລ້ວ. ເອົ້າ ໃຫ້ພັນລອຍກັບກ່ອນທຸກຄົນ ສັ່ນກະທົບກະເຊັດເລີຍ. ໂອ້ ບໍ່ສັ່ນກໍໄດ້ ການໜັກ ກິນເຫຼົ້າຫຼາຍນະ. ຈັກສັ່ນໜາວ ຈັກສັ່ນ ຈັກສັ່ນໜາວ ຈັກສັ່ນຫຍັງ ເປັນໄຂ້ເອົາຈັກນະ. ໜາວ ຈັກເປັນຈັ່ງໃດນະ ສັ່ນປະຕູ. ເມືອແລ້ວພັນລອຍ. ຫາໄກ່ນະ ກໍແນວນັ້ນຖືໄປຮົ່ມໄປນຳເດ້. ມາ ມາ ມາທຸກຄົນ ໂອ້ ຊິໄປໃສ? ງານເຫັນ ຄັນວ່າໄປ ນີ້ຫຍັງ ພໍມັນເຊັດ ເຈົ້າຢ່າຟັງມັນຮ້ອງ ມັນຫຼາຍຕອນເດີ ມັນມາມັນຊິຫ່ຽວ ນີ້ເຈົ້າຢ່າຟັງ ໄປຫ້ອງ ໄປຫ້ອງ ໄປນອນໂລດຫຼານ ດຽວເອົາລ້າງຫາ. ແກບແລ້ວກໍອອກມາໜ້າອີກບັດນີ້ທຸກຄົນເອີຍ. ນີ້ເຮັດຫຍັງເລີຍ? ກວງພິກ ກວງພິກ. ເຮັດເມນູຫຍັງກິນ? ລາບເປັດ ລາບເປັດ. ໂອ້ ພີ່ອ້າຍເປັນຄົວເປັດ. ຄົວເປັດ. ສະຫຼາດຈະວ່າຜູ້ບ່າວຊິມາຫາ. ບ່າວໃສ? ໂອ້ຍ ຜ່ານລາວໝູ ຜ່ານລອຍ. ໂອ້ ມາໂລດນະ ກໍຍັງບໍ່ໄດ້ມາເລີຍ ແຕ່ເບິ່ງ ຜູ້ບ່າວປຸບອີກແລ້ວ. ເປັດກຳລັງຄ້າງນ້ຳ. ໂອ້ ອັນນີ້ມາໃໝ່ນີ້ ໂທຫາພັນລອຍ ຈະໄດ້ເອີຍ ບໍ່ມາບໍ່? ໂອ້ຍ ຢ້ານບໍ່ໄດ້ໄປອາຈານເອີຍ. ໂອ້ຍ ມາໂລດ ມາໂລດ ມາໂລດ. ເສື້ອເກີບກໍໄວ້ຢູ່ນີ້ນີ້ ມາເອົາເກີບນຳ. ຈັກໜ້ອຍພຸ້ນແຫຼະ ຈັ່ງຊິໄປ. ໂອ້ຍ ຊິໄປຕົວະລຸງ ລຸງຮ້າຍແລ້ວເວີຍ. ຮຽນກິນຕົວະເວີຍບັດນີ້. ເຮີ້ຍ ມາ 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 ຖ້າເດີນີ້ເດີລະ. ປີ້ງ ບີຫາຍ ບໍ່ໄດ້ຖ່າຍບີ. ບໍ່ໄດ້ຖ່າຍບີ. ບໍ່ແຊບແຫຼະ. ປາລາປີ້ງຫົວມັນ ຂາມັນ. ເອົາ ໂອ້ ປີ້ງຫຼືເຜົານີ້ ຈະມາດຳຄະລືຢູ່. ເອົາ ເອົາເບິ່ງບັດນີ້. ແກ້ເມື່ອຍ ແກ້ເມື່ອຍ. ຕອນທ່ຽງ ຕອນທ່ຽງ ແກ້ເມື່ອຍຈັກໜ່ອຍ. ພຸ້ນນະ ຮ້ານຫຍັງ ເພິ່ນເຂົາຈີ່ມາພຸ້ນ. ໜ້າຕາປະມານນີ້ແຫຼະ. ຂ້ອຍຕັດ 2 ແມັດ 6 2 ແມັດ 7 ແລ້ວກັນ. ຄວາມສູງນີ້ 70 ພັນລອຍບໍ່ໄດ້ມາ. ຄວາມຍາວ 120 ນະ. ໂອ້ຍ ຄ່ອຍຄ່ຳລົງແລງທຸກຄົນເອີຍ ຄ່ຳໆ ມື້ນີ້ຊິໄປຫານາຍພັນລອຍເດີທຸກຄົນ ໄປກັບພັນປາດຸກ ແລ້ວກໍພັນຈອຍເພິ່ນ. ເພິ່ນວ່າມານະ ມາກິນປາ ປາໜອງເພິ່ນ. ອາກາດກໍໜາວເຢັນແທ້ໆ. ໂອ້ຍ ບັນຍາກາດແນວນີ້ໄດ໋ ຊິຢູ່ແຄມຕາຝັ່ງເລີຍທຸກຄົນເອີຍ. ໄປ ໄປຫາເພິ່ນກ່ອນ. ໂອ້ຍ ໂອ້ ກຳລັງມາຮອດຖຽງພັນລອຍ ຍັງເລີຍ ວັນລະຕຸງລະຕິ່ງມາເລີຍ. ໂອ້ຍ ໄທບໍ່ມີຕາ ໂຄງບໍ່ມີຕາ ໂຄງມີຕາ. ຖືກະຂອງ ໂອ້ ກະວ່າເອົາເຕັມຕົວນີ້ເນາະ. ມັນໄດ້ ຂອງໃຫຍ່ເດ້ເວີຍ ໂຄງກະໃຫຍ່ ໂຄງກະໃຫຍ່ ມີແຕ່ແນວໃຫຍ່ໆ ໃຫຍ່ໆ ເບິດ ໄປ ຕັບກະຊິໃຫຍ່ມາຈັກ ຄິດແຕ່ເຫຼົ້າຫຼາຍ. ເດ້ ອັນນັ້ນຊິເຫັນໝົດ ເຫຼືອ ຍັງເຫຼືອຢູ່ເດ້ນະ. ເຮັດຫຍັງບັດນີ້? ເອົາມາແກບຕິ ເຫຼືອເຮົາເບິດແລ້ວ. ໂອ້ ເບິ່ງນັ່ງກິນໃສ່ ໂອ້ ແຊບອີ່ຫຼີ. ໄດ້ ໃຜໄດ້ຊິລົງໜອງ ມາ ຜູ້ນີ້ຊິລົງໜອງນີ້. ໃຊ້ໄດ້ພັນປາດຸກ. ເຈົ້າພາບເລີຍ ພັນປາດຸກ ເຈົ້າພາບລົງເອງແຫຼະ. ຊິເຫັນ ໄດ້ມື້ນັ້ນແຫຼະກັບພັນລອຍ ຊິລອງຊີມເບິ່ງ. ຍັງ ພຸ້ນຍັງ ຂ້ອຍຍັງເບິດແລ້ວຂ້ອຍ. ໃຊ່ແຫຼະພັນປາດຸກ ຫາຟືນ. ໂອ້ ໂອ້ ໃສ່ເຂົ້າຂົ້ວບໍ່? ເອີ ຄາລາໂມເພິ່ນປຸງລົດຊາດອັນນີ້ ກ້ອຍແຈ່ວບໍ່? ກ້ອຍແຈ່ວ ໃສ່ປາແດກບໍ່? ຮະ? ໃສ່ບໍ່ປາແດກ? ບໍ່ເຂົ້າກັນເດ້. ໂອ້ ປາແດກໄປໃສ່ ໄປໃສ່ເວີຍ. ບໍ່ໃສ່ບໍ່? ນີ້ຜັກນີ້ກໍຫຼາຍເດ້ ປະມານ 10 ຍອດນັ້ນແຫຼະ. ຂໍໝາກພິກຕຳໃສ່ແຈ່ວ. ໄປເດ້ ເດິກເດ້. ໄປໄປ ເອີ ໄປ ໄປ ໄປປາດຸກ. ໂອ້ ໝໍທີ່ອ່ານ ໂອ້ ຫຍັງກໍຂາວເບິດເນາະ ນັບແຕ່ໜວດກໍຂາວພຸ້ນ. ໂອ້ ຜົມຫງອກ ໜວດກໍຫງອກ ຫງອກເບິດ ມີແຕ່ແນວຫງອກ. ຂ້ອຍບໍ່ໄດ້ອາບນ້ຳນະ. ຮະ? ບໍ່ໄດ້ອາບນ້ຳທີໜຶ່ງເລີຍ. ມັກເລີຍ ເອົາໄປດອງເຫຼົ້າຄືຢູ່. ໄປ ບັດນີ້ ນ້ຳບໍ່ໄດ້ອາບສາມມື້ເລີຍ. ພາກັນຢູ່ແຄມໜອງ ບໍ່ໄດ້ດັງໄຟແຄມໜອງເລີຍທຸກຄົນ. ຄ່ຳເລີຍ ມາຄ່ຳໆ ມັກຄວາມໜາວ ບັນຍາກາດໜາວໆເຢັນ ຜ່ານລອຍບໍ່ຫ້າມຫົດພຸ້ນແຫຼະ. ດີໄດ໋ທຸກຄົນ ຊິພາກັນລົງໜອງໂຕນີ້ແຫຼະ ກໍບໍ່ໄດ້ກວ້າງ ພໍດີສ່ຳກຳປັ້ນນີ້ແຫຼະ. ໃຫ້ຜ່ານປາດຸກເພິ່ນລົງ ກັບຜ່ານນີ້ແຫຼະ ລອຍເພິ່ນ ຜ່ານຈອຍເພິ່ນ. ເອົ້າ ລຸຍ. ນ້ຳບໍ່ໄດ້ອາບມື້ໜຶ່ງເລີຍຈ້ະ. ພໍດີແຫຼະ ເໝາະສົມແຫຼະ. ມັນເສຍສຽງແຮງເລີຍ. ດັງໄຟຜິງ ໜາວທຸກຄົນເອີຍ. ເຮັດແລ້ວນະ ວ່າຈະມີວິທີໃດ ຕາມສະບາຍ. ຄືເທົ່ານີ້ ກິນແກງຂຽດ ກົບແທນຕົວນີ້. ເອີ ໄປນະ ໄປເອົາ ວ່າ ອັນນີ້ນ້ຳຈະຂຸ່ນ. ໂອ້ ກຳລັງໄດ້ປາສາມໂຕທຸກຄົນເອີຍ. ນີ້ໄດ້ປາສາມໂຕນະ ປາຄໍ່ນີ້ກໍ ອັນນັ້ນປາໄຫຼ ບ້ານເຮົາເອີ້ນອຽນນະ ພີ່ນ້ອງຝັ່ງໄທເອີ້ນວ່າປາໄຫຼ ຖ້າອັງກິດກໍໄຮສະໄລເດີ ເພິ່ນວ່າ. ເປັນຈັ່ງໃດ ເປັນຕາໄດ້ກິນຢູ່ບໍ່ປານີ້? ຫຶ ມື້ໃດກໍ ໜາວ. ໄມ້ມັນຢູ່ຫຼັງໄຮ່ ບາດວ່າໄດ້ຂະໄດກໍເລີຍ. ດອກແກ້ວມັນຊິໄປບໍ່? ເອີ ດອກແກ້ວ ດອກແກ້ວຢູ່ນຳມະຂຽວ ໄດ້ຊວນມັນເບິ່ງ. ດອກແກ້ວ ເຜົາ ເຈົ້າໄປກ່ອນ. ເອີ ກິນເຟືອງ ໂອ້ຍ ຈຳຄວາຍ ບໍ່ແມ່ນຄວາຍ ກິນເຟືອງ. ເອົາດີໆ ເອີ ວ່າຢອກ ວ່າຢອກ ເອົາກິນເຟືອງໄປກ່ອນເນາະ. ເອົາ ນຳກັນຫັ້ນແຫຼະ ເຜົາ ເອົາ ປະເຖົ້າ. ເອົາແບບນີ້ແຫຼະ ທຳມະຊາດ ແຄມໜອງເລີຍ. ແຄມໜອງ ແຄມໜອງ ແຄມໜອງ. ນີ້ມັນຍັງມັກນີ້ຢາກປານີ້ ຄັນວ່າເອົາ ເອີ ໂອ້ ໃຫຍ່ ເອີ ແກະລະແມ່. ໂອ້ ເນັ້ນແຕ່ຕົວນີ້ເນາະ ເນັ້ນ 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 ເລີ່ມແລ້ວລະຊິນອນຄົດ ນອນຄົດແລ້ວບັດນີ້ ເນັ້ນຂະໜາດ. ໂອ້ຍ ແກະແມ່ຕິ ຄ່ຳໆ ຄ່ຳໆ ຈັ່ງວ່າ ນອນນະ. ຂອບໃຈພັນປາດຸກເພິ່ນໄດ໋ ຂອບໃຈພັນລອຍ ມາ ມາ ເຮີ້ຍ ເອົາອີກເນາະ ບໍ່ໄດ້ຈັບມືກັນດົນໄດ໋ ໄປຖິ້ມປາກ ໄປປີບປາເສືອ. ບໍ່ ເຈົ້າມັກຈັບມືຂ້ອຍແທ້ໆ ກໍເມື່ອຍຈົນຈັບ ຄ້ານຈັບ. ຈັກໄປ ໄປນຳກິນອັນນັ້ນ ໄປຫາໝູປ່າເດ້ຈ້ອຍ. ໄປໄດ້ວັນເສົາ ວັນສຸກ ວັນເສົານີ້ໄປ ໄປແລ້ວ ພັນມອງ ແນ່ມັນບໍ່ຫຼາຍໆ. ເອົາມາພາດປາດຸກ ຢຽບກະຕຸກເລີຍ ດັງຂວດ ວຽນແຕ່ນັ້ນໄປ ວຽນແຕ່ນັ້ນ ສະບາຍໂຕະກະ ໄປຫາລີແຕ່ 3 ເມັດ ໂອ້ ເອົາໄປມາບໍ່ໄດ້ກິນຫຍັງ ຊິໄດ້ກິນຫຍັງ ຕອນເຊົ້າເຮັດ ມາເຮັດ ບໍ່ໄດ້ດູຄືເກົ່າແຫຼະ. ເອີ ໂອ້ຍ ຕະກີ້ວ່າເຂົາດູອະ ຂ້ອຍຮູ້ໄດ້ຫາກິນຫຍັງ ເຂົາໄປດູວ່າເຈົ້າ ເຂົາໄປປັບນີ້ ເຂົາບໍ່ຍິງ ຄືນ ກຳໂນກະເຮັດຄືໆ ຖືເປັນກຳ ເອີ ດຽວໄປນອນໄປກອງໄວ້ໃນຖ້ຳ ມັນຊິຖືຫຍັງ ຕອນເຊົ້າໄປຢາມ ມັນຈາມແມັກ ໄປກັບຜູ້ດີ ກໍຄື ໃຊ່ແລ້ວ ເອົາຄືຕິຈັກຈອກນີ້ ໂອ້ ນະ ບໍ່ໄດ້ຄ່ອຍກິນດອກ ທານປາດຸກ ບັກຄັກ. ໂອ້ ກິນເຂົ້າຈີ່ຈະໄດ້ເລີຍ ໂອ້ຍ ບໍ່ພໍບໍ່ກິນປານີ້ ລົງໜອງ ລົງໜອງລັດເຄີຍນີ້ກໍບໍ່ໄດ້ເລື່ອງ ມີແຕ່ນ້ຳໄຜ່ ມີນ້ຳໄຜ່ ໂອ້ ຫຼາຍ ຊິງົມມື້ວ່າໄດ້ກໍມີແຕ່ນ້ຳໄຜ່ ແລ້ວກໍເລີຍຈີ່ກໍຈີ່ກິນ ແກມໜ້ອຍໜຶ່ງເນາະ ເອີ ໄດ້ແກມໜ້ອຍໜຶ່ງປາ ແກມໜ້ອຍໜຶ່ງ ບໍ່ຫຼາຍດອກ ປະມານ ເປັນຈັ່ງໃດ ປ່ຽນແຜນບໍ່ມື້ນີ້? ຮະ? ປ່ຽນແຜນບໍ່? ປ່ຽນແຜນ ປ່ຽນແຜນ ໂອ້ ປ່ຽນແຜນໃໝ່ ກິນຫຍັງມື້ນີ້? ເຕຍ ຈາເຕຍ ຈາເຕຍ ຈາເຕຍເດີພີ່ນ້ອງເດີ ຊິໄປກິນເປັດທຸກຄົນ ເອີ ຜ່ານລະໝູ່ວ່າໄປກິນເປັດອີກ ພັນລອຍເພິ່ນ ໂອ້ຍ ຈາເຕຍເດີເວີຍ ທົນເດ້ ມາບໍ່ໄດ້ກໍກິນແຕ່ເປັດ ຈະໄດ້ເຮີ້ຍ ຈະໄດ້ບັດນີ້ ກິນເປັດ ກິນເປັດອີກ ເປັດເຫຼືອສອງໂຕກິນເບິດ ແລ້ວກໍຈົ່ງໄວ້ເອື້ອຍໂຕໜຶ່ງ ເພາະວ່າ ໂອ້ ະວ່າເປັດໂຕນັ້ນເຮົາເອົາມາລ້ຽງນີ້ ເຮົາບໍ່ໄດ້ຈ່າຍເງິນເຂົາ. ເປັດ ບາດນີ້ໃຫ້ເຂົາກ່ອນໂຕໜຶ່ງ. ໂອ້ ເຂົາກໍສະເໜີຄືນ. ເຂົາສະເໜີຄືນເປັດໂຕນັ້ນ ແຕ່ວ່າເຮົາໃຫ້ເຂົາໂຕໜຶ່ງ ແຕ່ວ່າເຮົາກິນເບິດແລ້ວ ປີໜ້າເຮົາເອົາມາລ້ຽງໃໝ່. ເອົາ ຂໍອີກ. ເອີ ແຕ່ວ່າເປັດນີ້ ໂອ້ ມັນເກີດນຳຫຼັງ. ລອຍຊົມຊື່ເນາະ. ໂອ້ໂຫ ມາໂລດ ພັນລອຍນີ້ ກິນໃຫ້ດັບເລີຍ ກິນໃຫ້ດັບ. ນີ້ເຫັນບໍ່ ພໍ່ເຖົ້າ ໃສ່ຕົວພໍ່ເຖົ້າກ່ອນນີ້. ພໍ່ເຖົ້າເພິ່ນມາ ແລ້ວຈີ່ເຂົ້າຈີ່ກິນ ມາ ມາກິນນຳກັນ. ໂອ້ ກິນເຂົ້າຈີ່. ບັດອັນນີ້ເດ້ ເກີບນີ້ປ່ຽນສີແລ້ວນີ້. ເກີບບໍ່? ເອີ ນັ້ນນະ ເພິ່ນແຫຼະເກີບເພິ່ນຢູ່ຖຽງ ແລ້ວເອົາມາໃຫ້ຂ້ອຍ. ແລ້ວເວົ້າຈະວາງແຜນກັບຊຸດເຈົ້າແຫຼະ. ໄປ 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 ປາເກີບຢູ່ພີ້. ມີແຕ່ເຂົາວ່າຊິມາແຕ່ຄົງກະ ມີແຕ່ວ່າໄປຊ່ອຍໂຈະປາ ແລ້ວກໍເອົາເກີບຂຶ້ນມາ. ສຸດເຈົ້ານະ ແລ້ວເກີບ ເອົາໄປລະ. ຊີວິດຂອງເຮົານີ້ລະຊະ ຈະໄດ້ເລີຍ. ຮະ? ເຮັດຫຍັງລະຕໍ່ໄປນີ້? ກິນເປັດ ກິນເປັດ ກິນເປັດອີກລະ. ໂອ້ຍ ກິນແລ້ວປີໜ້າ ມາກໍໄດ້ກິນເປັດ ມາກໍໄດ້ກິນເປັດ ມັນຊິດັບຊື່ໆໄດ໋ນີ້ຫາ ເປັດນະ. ເປັດມັນລ້ຽງຍາມນຳຫຼັງເປັດ ຍັງໂຕສຸດທ້າຍບໍ່ນີ້ຫາ? ເຮົານີ້ ເຮົາເກີດກ່ອນມັນ ບໍ່ ຮະ? ກໍບໍ່ໄດ້ໂຕສຸດທ້າຍ ເຮົາກິນອີກໂຕໜຶ່ງ ຍັງເຫຼືອໂຕໜຶ່ງ ຍັງໂຕໜຶ່ງ ຄົນລະໂຕກັບເອື້ອຍບັດນີ້. ແລ້ວແຕ່ລ້ຽງມາຈັກໂຕເປັດຫັ້ນ? ເຈັດ ເຈັດ ເຈັດໂຕ. ເອີ ກິນຍັງເຫຼືອໂຕໜຶ່ງບັດນີ້ເນາະ. ແມ່ນ. ໂອ້ ກິນມັນດັບຫັ້ນນະ. ໂອ້ ລອຍເນາະ. ຖ້າໄດ້ມີໂຕນີ້ລອຍໆ ຄືໄດ້ນີ້. ໂອ້ ເຈົ້າກໍຮູ້ແຕ່ວ່າ ສົມຊື່ເດ້. ໂອ້ ຈັກຊິວ່າຈັ່ງໃດລະ. ໂອ້ ຈັກໄດ້ຊິເວົ້າດອກ ຜູ້ເບິ່ງກໍໄປທົນຊິເບິ່ງ. ຈັກຊິວ່າແນວໃດລະ ບໍ່ຮູ້ຄືກັນ. ເອົາ ໄດ້ເຂົ້າປ່າຢູ່ຕິທິດນີ້? ຈັ່ງວ່າຟັງເບິ່ງກ່ອນ ເຮົາກໍບໍ່ໄດ້ວ່າຈັ່ງໃດ. ວັນສຸກເນາະ ໄປບໍ່? ຈັ່ງວ່າ ບໍ່ໄດ້ວ່າ ຄັນມີເວລາຈະເຈາະ ອັນ ກໍຊິບອກລ່ວງໜ້າຢູ່. ໂອ້ ຟານປາດຸກເຮັດແລ້ວວັນນີ້ ໄປຈັບເລີຍ ເຕັມທີ່ບັດນີ້. ເອົາ ເອີ ໄປຊິມາຫາຂ້ອຍ ໝໍໃຫ້ຫາ ຊິຂ້າໝໍກ່ອນ. ກາງເວັນນີ້ຂ້າຫຍັງແຫຼະຊິມາກິນ? ຂ້າ ກາງເວັນນີ້ຂ້າຫຍັງ? ຫາກາງເວັນບໍ່? ໄປງານເລື້ອຍໆ ໄປງານເລື້ອຍໆ. ເອີ ຕິດແຕ່ງານ ມັນບໍ່ວ່າງ. ພໍ່ເຖົ້າມາທັງທີຕ້ອງມີຂອງດີໃຫ້ດື່ມ. ໂອ້ຍ ເວົ້າໄທອີກ ເອົາເວົ້າບໍ່ໄທເລີຍ ເວົ້າບໍ່ເປັນແຂງເລີຍ. ຢາກເວົ້າຢູ່ ຢາກເວົ້າເດ້ ເວົ້າໄທ ເວົ້າບໍ່ເປັນ. ບໍ່ແຂງມັນຊິໄດ້ກິນເປັດ. ເປັນເຮົາເຈັບເສັ້ນເນາະ. ຕາມສະບາຍ. ເອົາໂຕນ້ອຍຫຼືໂຕໃຫຍ່? ໂຕໃຫຍ່ກັບໂຕນ້ອຍ ບັກຈ້ອຍມັນບໍ່ແຊບ. ເຈົ້າ ບັກຈ້ອຍບໍ່ແຊບ ບັກມືຄີບອດຫັ້ນ ຫຼານຊາຍ ບັກຫ່າ ຄັກອີ່ຫຼີ. ເອົ້າ ສຸດຫຼໍ່ໂຕນັ້ນມັນບໍ່ແຊບ ບັກນັ້ນ. ເອົາ ຕົ້ມນ້ຳຄັກແນ່ລະໄດ໋. ເອີຍ ບັກນີ້ແຫຼະ ຄົນເອີຍ ເພິ່ນວ່າຊິໄປຫາຜູ້ສາວເພິ່ນ. ໂອ້ ໂອ້ ຟານປາດຸກຈັດໃຫ້ໂຕຜູ້ຄັກແນ່. ຈະໄດ້ ບໍ່ບາຍ ຂົ້ວເປັດບໍ່? ເອີ ຂົ້ວເຕ້ຍ ຂົ້ວເຕ້ຍ. ເອົາ ຈັດໄປ ປາມາກໍແມ່ ຄັກນາ. ເຄີຍນີ້ນັ່ງຈົກຖົງ ເອີ ຢືນຈົກຖົງ ພໍ່ເຖົ້າຫຼົກຂົນ. ແລ້ວພໍ່ເຖົ້າຈະສູບດິ. ເອີ ອັນແລ້ວກໍໄດ້ຖົງລະ ແລ້ວມັນໄດ້ໃນນີ້ໄໝ? ຖ້າກະເປົາຕັງ ຫາເດ້ ເອົາເຫັນບໍ່? ນະ ເຫັນບໍ່? ນັ້ນແຫຼະ ຢ່າ ຈັກຜູ້ໃດເປີດເພງ ພໍ່ເຖົ້າ ເຄີຍເດ້ນັ້ນນະ. ໂອ້ຍ ຄືຄັກແນ່ນາ. ບັກຈ້າຈ້ອຍໂຄສະນານີ້ ອີຫຍັງແຫຼະ? ຈ້າຈ້ອຍມືຄີບອດນີ້. ມຶງນອນຢູ່ຫັ້ນເດີ. ມຶງຕ້ອງຕື່ນເດີ ຍິນບໍ່? ມຶງບໍ່ຕ້ອງຕື່ນ ໄປນອນ ເອົາ ກູເຮັດກິນແລ້ວລະ ມຶງບໍ່ຕ້ອງລຸກມາ. ຫຼານ ຫຼານລະ. ຈ້າເຕ້ຍ ຈ້າເຕ້ຍ ຈ້າເຕ້ຍບໍ່? ເອີ ເປັດ ກິນເປັດທຸກຄົນ ກິນເປັດ. ປາບໍ່ໄດ້ ກິນເປັດ ປາບໍ່ໄດ້ ມ້ຽນເປັດເລີຍເພິ່ນ. ໂອ້ ປາເຂົາລັກຊັອດ ລອຍເນາະ ລອຍ. ໂອ້ ບໍ່ວ່າແຕ່ຄົນລອຍ ເບິ່ງຂ້ອຍ ໃຈກໍລອຍ ລອຍທຸກຢ່າງ. ໂອ້ຍ ເຈົ້າ ຊິໄດ້ມັນມີນາທົ່ງດຽວ. ໂອ້ ດຽວວ່າຊິຂາຍນາຊື້ເບຍບັກຈ້ອຍອີກ. ຂາຍບໍ່? ຂາຍອີກ ຄັນມີນາ ບໍ່ມີບັນຫາ. ມາສະຫຼາບໍ່? ເກງໃຈລາວນະ. ໂອ້ ເກງໃຈ ເກງໃຈ. ລະ ພໍແລ້ວ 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 ຜູ້ບ່າວມາຫາ ພໍແລ້ວ ມາຢ່າງດຶກດື່ນເວີຍ ຍາມເຂົາຫຼັບເຂົານອນ ແຕ່ເວັນບໍ່ມາ ຢູ່ຫຍັງແຕ່ເວັນບໍ່ມາ ເຂົາຂ້າເປັດຂ້າໄກ່ ໂອເຄ ຂ້າໄກ່ບໍ່ມາ ມາຕອນດຶກເນາະ ເອີ ໂອ້ ຕາຍແລ້ວ ຜູ້ບ່າວນີ້ເນາະ ຈົນມັນຊິແຈ້ງ ຕາຍແລ້ວ ຄັນບໍ່ເມົາແລ້ວບໍ່ມາຫາ ຂ້ອຍຢ້ານຢູ່ວ່າ ຢ້ານຫຍັງ ຂ້ອຍຢ້ານປາກເຈົ້າ ຂ້ອຍ ຮະ ກາງເວັນພັດບໍ່ມາ ບໍ່ມາມືດໆ ເຂົາກໍຫຼັບນອນແລ້ວ ອີນົມສົດບໍ່ຄົບເຈົ້າກໍບຸນແລ້ວ ເອົາທຸກຄົນ ນັ້ນແຫຼະ ໄດ້ພັນລອຍມາ ພໍດີທ່ຽງຄືນແລ້ວນີ້ ໂອ້ຍ ໂອ້ ເຈົ້າຈັ່ງມາ ຂ້ອຍເມົາ ຢູ່ຫຍັງບໍ່ມາ ຂ້ອຍເມົາຈັ່ງມາ ເຂົາບໍ່ໄດ້ເມົາ ເຂົາບໍ່ເມົາ ເຂົາບໍ່ມາເອງ ມີອູວ່າທຸກຄົນ ມີອູນີ້ ມີອູນອນຢູ່ນີ້ທຸກຄົນ ມີອູນອນຢູ່ນີ້ນະ ສາລາ ສາລານອນຢູ່ນີ້ ໄປເອົາເງິນປັບນີ້ ຂ້ອຍມາແວ່ນີ້ ເພິ່ນເອົາປາແກ້ວກ້ອຍອີກ ພັນລອຍຢູ່ລ່າງພຸ້ນແຫຼະ ເພິ່ນວ່າມື້ອື່ນຊິມາແວ່ອີກ ພັນລອຍມາຢູ່ ມາແຕ່ມາຄ່ຳ ໂອ້ ເພື່ອຊິມາໄດ້ກໍໄດ້ ເລ່ນໂຕເດ້ພະເອກເດ້ ຄືຊິມາແວ່ຄລິບຕໍ່ໄປອີກ ກໍໄປເງາະເພິ່ນຈັກໜ່ອຍ ນີ້ ມືດຕື້ໆເລີຍທຸກຄົນເອີຍ ນີ້ເຮົາຊິໃຫ້ພັນລອຍນອນຢູ່ນີ້ແຫຼະ ເພາະວ່າເພິ່ນມາຫາຢູ່ເຮືອນນະ ແຕ່ວ່າບໍ່ໄດ້ຖ່າຍຕາມທາງໃຫ້ພີ່ນ້ອງໃຫ້ໄດ້ເບິ່ງ ຈະໄດ້ເວີຍ ຮະ ໂອ້ຍ ກໍແບບມັກບໍ່ໄດ້ມາດອກ ໂອ້ຍ ຊິໄປກະ ເອົາເດ້ ເຮົາກາງມຸ້ງ ເຮົາຊິເຂົ້າໄປນອນນີ້ ນອນເດິກ ນອນ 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 ຮະ ເຮັດຫຍັງນີ້ ສູບຢາກ່ອນ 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 ໂອ້ ຄົນຕິດຢາເນາະ ຕິດເຫຼົ້າຕິດຢາ ເຮັດຈັ່ງໃດຊະ ຢາອີຫຍັງ ຢາສູບມັນແລ້ວ ຢາບ້າກໍບໍ່ໄດ້ສູບດອກ ຢາບ້າ ເນາະ ຢາບ້າກໍບໍ່ໄດ້ສູບດອກ ເມົາບໍ່ຄົນຕໍ່ໃຫ້ ຕໍ່ເທົ່າໃດອີກ ເອົາ ຊິເຂົ້າໄປນອນກັນເດ້ ຕໍ່ເທົ່າໃດອີກ ເອົາໄປ ເຂົ້າໄປນອນ ແຕ່ເພິ່ນ ໂອ້ ຢາກອາຍກັນແລ້ວ ແຕ່ຄືນນີ້ບໍ່ມາເຝົ້ານີ້ ໂອ້ ບໍ່ເມືອເນາະ ໄປໃສເດ້ບັດນີ້ ຈະລາຊິໄປໃສ ບໍ່ ແມ່ຊິໄປໄທແລ້ວບັດນີ້ ຊິປົບປາກັນແລ້ວບັດນີ້ ແຕ່ງໂຕງາມອີ່ຫຼີ ໂອ້ຍ ແລ້ວໃຫ້ເມືອແຕ່ດຽວນີ້ ເນາະ ຂ້ອຍມັນທັນໄດ້ອາບນ້ຳຊ້ຳນະ ມາແຕ່ເມື່ອຄືນ ຜູ້ບ່າວ ແລ້ວຜູ້ບ່າວບໍ່ເຊົາເຫຼົ້າຈັກເທື່ອນີ້ ໂອ້ຍ ຈະລາຊິໄປເຮັດ ມື້ໃດລະຈັ່ງມາຄຸຍກັນ ໂອ້ຍ ເຊົາບໍ່ໄດ້ຂອງມັກ ແລ້ວຊັ້ນ ໄປເທດປະແລ້ວ ໂອ້ ຈະພໍແຕ່ງຕົວງາມເນາະ ໂອ້ ແລ້ວ ແລ້ວຄັນແນວນັ້ນ ມີຜູ້ບ່າວໃໝ່ຄັກບັດນີ້ ໃຊ່ ບັດນີ້ ໄປ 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 ໂຊກດີ ໂຊກດີ ຈະໄດ້ແຫຼະ ຮະ ສະຫຼາຊິໄປກຸງເທບປາໄດ້ນີ້ ໂອ້ ຮະ ໄປ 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 ໄປຫາເງິນເນາະ ບໍ່ເປັນຫຍັງ ໂອ້ຍ ສະໜັບສະໜູນ ໂອ້ ສະຫຼາກຳລັງຊິໄປເຮັດບັດເດ້ທຸກຄົນ ຊິຂຶ້ນກຸງເທບແລ້ວໄດ໋ນະ ໂອ້ ວ່າຄົນສູງຢູ່ພີ້ຫັ້ນ ແຕ່ງຕົວງາມ ຊິໄປໃສວະ ໂອ້ ຕາຍ ໂອ້ຍ ໃຜຊິໄປຮູ້ເນາະ ໂອ້ ບໍ່ຮູ້ຄືກັນເດ້ ໄປ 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 ໂຊກດີ ໄປປາເບິດແລ້ວ ໝານໆ ໂອ້ ແລ້ວບັດນີ້ ຜູ້ບ່າວ ໂອ້ຍ ວ່າໄດ້ກິນເຫຼົ້ານີ້ ຜູ້ບ່າວນີ້ຕາຍແລ້ວ ສະບາຍ ສະບາຍ ໂອ້ຍ ສະບາຍ ສະບາຍ ສະບາຍບໍ່ ສະບາຍ ຈັກໜ່ອຍມາບອກເຮົາອີກວ່າ ຊິທ່ຽວຫາ ເຊົາ ທ່ຽວຫາແຕ່ລູກນີ້ເນາະ ທ່ຽວຫາແຕ່ລູກນີ້ເຊົາເດ້ ທຳມະດາ ທຳມະດາ ຮັກໃຜບໍ່ໄດ້ດອກ ເອົາຊີວິດເຮົາກ່ອນ ເອົາຊີວິດເຮົາກ່ອນແລ້ວ ໂອ້ ຫົວໜ້າເພິ່ນລັດຮຸ່ງມາແດ່ ອີຫຍັງນະ ມີອີຫຍັງແດ່ ໂອ້ ເອົາເຄື່ອງສຽງມານຳ ມາສົ່ງ ເຕັມແລ້ວ ມາສົ່ງ ເຕັມແລ້ວບໍ່ ເຕັມແລ້ວ ໂທ້ ສອງເທື່ອເພິ່ນສາກໃຫ້ ສອງເທື່ອສາກພຸ້ນ ໂອ້ຍ ວານນີ້ກັບມື້ນີ້ ຄືນນີ້ ຄືນນີ້ເມືອປະກັນ ກິນເປັດແລ້ວກໍ ໂອ້ຍ ເມືອປະເນາະ ໄປ ຈ້າຈ່ອຍ ຈ້າຈ່ອຍວ່າຢາກນອນກໍໄປ ໄປ ເມື່ອອາບນ້ຳແລ້ວວ່າຊິມາ ໂອ້ຍ ນອນຕໍ່ ມັນໜາວ. ເອົາ ມື້ອື່ນຕອນແລງ ຈຶ່ງໄດ້ຂຶ້ນປ່າ ໄປຫາກິນປາດຸກນະ ຢາກກິນປາດຸກ. ໃຫ້ຖືກມື້ຢຸດນະ. ເອີ ມັນຖືກມື້ຢຸດມື້ອື່ນ. ນີ້ໃດ ເອື້ອຍລາວມາໝູປ່າເດ້ນີ້ ໝູປ່າ ຊີ້ນໝູປ່າເລີຍ ຊີ້ນໝູປ່າ ເອື້ອຍລາວມານີ້. ກິນໝູພັນໄປກ່ອນ ເປັນອະລ່ອຍ. ເອົ້າ ນີ້ອາຫານເຊົ້າເຮົາ. ໂອ້ ຄັກຫຼາຍ ຄັກຫຼາຍ. ເອົາ ພັນປາດຸກນີ້ແຫຼະອາຫານເຊົ້າ. ເອີ ຜິດ ປາຕີ້ກິນນຳກັນ. ບໍ່ໄດ້ເຂົ້າປ່າເດ້ ໝູບ້ານ ກິນໝູບ້ານກ່ອນ ໝູບ້ານ. ພັນເກົ່າກໍມາ. ໂອ້ ມີແຕ່ເປກໃຫຍ່ ພັນເກົ່າກໍມາເລີຍກະ. ເອີ ຈະໄດ້ ຂະໜາດເນາະ ເຄີຍລະ ຄັນໄດ້ມາແລ້ວບໍ່ຢາກເມືອ. ມາກໍເມືອແລ້ວ ກັບມາຫາລຸງກໍບໍ່ຢາກເມືອ. ເອີ ຂ້ອຍເບິ່ງຊົງຜົມນີ້ນະ. ໂອ້ ເປັນຈັ່ງໃດ ຂ້ອຍຢາກຕັດນີ້. ໂອ້ ອ່ະ ນັ່ງໆໆ ມັນຊິວ່າຂ້ອຍຫຼໍ່ ອາຈານຈອຍຕິ ຄັນຢາກຕັດຜົມ. ຕອນແລງວັນສຸກ ຕອນແລງວັນສຸກເຂົ້າບໍ່ປ່າ? ໄປ ໄປນຳກັນຕິ. ໄປກັນ ເອີ ພໍດີແຫຼະ ທີມງານເຮົາ. ຢູ່ດີມີແຮງ ຢູ່ດີມີແຮງ. ຫາກະວັນຄານ. ເອີ ລຸງໃຫຍ່ ເຂົ້າປ່າ. ຢູ່ດີມີແຮງ. ເອີ ໂອ້ ຈັບມືລຸງໃຫຍ່ແລ້ວເນາະ. ລຸງໃຫຍ່ ລຸງໃຫຍ່. ໂອ້ ຕາຍແລ້ວ ລຸງໃຫຍ່. ມື້ພົ້ນຂ່າວວ່າຊ້າວ່າ ເອີ ເຂົາຖ້າຊະນະນາທີ. ຢ່າປາກ ຢ່າປາກ. ຢ່າປາກ ເຂົາຍັງບໍ່ລືມເດ້ ມື້ພົ້ນຂ່າວ. ມາ ມາ ຕຸ້ຍມາ. ຢ່າປາກ ຢ່າປາກ. ມາພີ່ ຫຼາຍຄົນຢູ່ເນາະ ລຸງ ໄດ້ 32. ເຫັນບໍ່ ລຸງໃຫຍ່ວ່າບໍ່ມີໃຜຊິຍ່ອງກະສອບເຂົ້າ ໃສ່ເບິດເຄີຍ ບໍ່ມີເຄີຍເລີຍ. ບໍ່ໄດ້ 32. ປ້ານ້ອງເຮີລີນະ ຈຸບນີ້ ຄ່ານ້ຳມັນ ບໍ່ຈຸບຄ່ານ້ຳມັນ. ໂອ້ ຕາຍ ຢ່າໄປຈູບ ໃຊ້ໄວດວງບໍ່ໄດ້ຫຼາຍສຸດນັ້ນ ໄດ້ໄປຈູບບັກນັ້ນ ຕາຍຄາທີ່ເດ້ພວກງານ ເລີຍ ຄືກ່ອນເຂົາຈູບໄດ້ ງານຕົວນີ້ເພິ່ນຍັງຕາຍຄາທີ່ ຈະໄດ້ຈັ່ງຫວະ. ສາວຊິໄປໄທແລ້ວໃດ ເຫັນບໍ່? ຂ້ອຍຊິແຫ່ນຳແຫຼະ ໄປນຳໄປເລີຍ ຂ້ອຍແຫ່ນຳແຫຼະ ຄົນແລກເລີຍຊີວິດ. ພັນເກົ່າ ຄືເກົ່າ ຄືເກົ່າ. ໂອ້ຍ ກໍບໍ່ເຄີຍເນາະ ເຄີຍລານີ້ ໂອ້ຍເດ້ ໂອ້ຍ ຟັງບໍ່ເຄີຍລາ ຢູ່ ຂີ່ລົດທົວນັ້ນກໍໄດ້ ໜ້າວັດປາກແຊງ. ໂອ້ຍເລີຍ ເອີ ໂອ້ຍ ຈະມາກໍເຕືອຍແລ້ວບັດນີ້ຫັ້ນ ຕາຍຄັກບັດນີ້. ແມ່ບັກຊັ້ນ ເອີ ລົງນ້ອງໄປ ສັກຢາ. ໂອ້ຍ ນອນອີກແລ້ວນີ້ຫັ້ນ. ໂອ້ຍ ຕາຍແລ້ວບັດນີ້ ໂອ້ຍ ຕາຍແລ້ວ. ນອນ ນອນກ່ອນ ນອນກ່ອນ ພັກຜ່ອນ. ໂອ້ຍ ຕາຍ ເອົາຕິບເຂົ້າມານຳ ເຂົ້າບ້ານນອນ ນອນກ່ອນ ພັກຜ່ອນ. ເອີ ເປັນຈັ່ງໃດ ຊິມານ້ຳລາຍເຮີຍ ດຽວໆ ຂໍເຕືອຍເລີຍ. ໂອ້ຍ ເບິ່ງ ຖ່າຍເບິ່ງໜ້າກ່ອນ. ເສຍໃຈບໍ່? ເສຍໃຈແລ້ວ ເສຍຫຼາໄປປ່າໃດ ເສຍຫຼາຊິໄປປ່າເດ້ນີ້. ອີຫຼາເຂົ້າໄປປ່າຂ້ອຍ. ເອີ ໂອ້ ແລ້ວບັດນີ້ ແລ້ວເນາະ ບັດນີ້ບໍ່ໄດ້ມານຳລາວແລ້ວບັດນີ້ເນາະ. ບໍ່ມາ ຕະຫຼອດໄປ ບໍ່ ມາຫາເຮົາຢູ່ຕິ. ໄປ ສະຫຼາຊິໄປກຸງເທບແລ້ວໃດ. ວ່າບັດໃຫ້ໄປແກງກົ້ນຢູ່ກັນກະຍ່ອງຫັ້ນນະ ວ່ານະ ລູກເຕົ້າກະໃຫຍ່ເປັນແຕ່ເປັນສາວແລ້ວເວົ້າ. ບໍ່ໃຫ້ເວົ້າກ່ອນຊິໃຫ້ປະເດັນ ໃດ ເຈົ້ານະນອນເອີຍ ຈົ່ມກໍຈົ່ມຂຶ້ນແລ້ວ. ເປັນຈັ່ງໃດເອີຍ ຮະ? ກະເມົາ ເມົາແລ້ວ ເວີຍ ເວີຍ ບາງຢ່າງ. ໂອ້ ຢ່າງນີ້ມາເອີ້ນລູກວ່າເວີຍເນາະ. ນອນເນາະເຈົ້າເນາະ. ນີ້ ຮະ ນີ້ລູກ ລູກນີ້ ກໍລູກ ບາງຢ່າງຄືເວີຍ ບາງຢ່າງຄືເວີຍ ກໍເວີຍລະ ດຽວກໍລູກ. ໂອ້ ໃສ່ລູກໄປຊື້ ລູກໄປຊື້ເຫຼົ້າ ລູກ ຄັກແລ້ວນະ. ເອົາໄປລະ ໄປແລ້ວລູກ ເຄີຍໃສ່ເລີຍເດ້. ເອົ້າ ເພິ່ນວ່າເພິ່ນຊື້ເຫຼົ້າ ນາ ເອົາອີກແລ້ວນະ. ໄດ້ຟາດຈັບມື ໄດ້ຟາດຈັບມືດອກ. ຕັ້ງໃຈວ່າຊິໄປຄົງນາປົງແທ້ໆ ແຕ່ງໂຕເບິ່ງຕິ. ໂອ້ຍ ໃຊ່ວ່າຊິໄປຊື້ປານິນເຮີ້ຍ ຮະ? ຍັງ ຍັງ ຍັງ. ໂອ້ ຕົວະນີ້ເນາະ ຕົວະກິນອັນນີ້ເນາະ ສະຫຼາທ່າເດ້ຫັ້ນ. ເຂົາວ່າຊິຊື້ປານິນ 2 ໂລ 3 ອີກວ່າ ເຂົາວ່າ 2 ໂລບໍ່ພໍ ສາມ ໄດ້ ໂອ້ ເບິ່ງຂຶ້ນລະ ຊິເບິ່ງຂ້ອຍມັນໄດ້ມັນ. ໂອ້ຍ ມັນເສຍໃຈບໍ່ ຈັ່ງໃດ? ເສຍໃຈ ເສຍໃຈໜ້ອຍໜຶ່ງ. ວ່າຊິໄປປ່າແລ້ວໃດ? ໄປ ຮະ? ໄປ ຈະໄປ. ໃຫ້ໄປໂລດ ຂ້ອຍຮັກຄືເກົ່າ. ໂອ້ ໂອ້ ໃຫ້ໄປ. ໂອ້ ຢາກເປັນເຂີຍນີ້ບໍ່ ເຂີຍຫຼ້ານີ້ບໍ່? ຍົກເບິ່ງ ເບິ່ງນັ້ນດີໆຕິເອີຍ ຂໍເຕືອຍເລີຍ. ຈະໄປ ຈະໄປ. ເອີ ແນວນີ້ຄືຢູ່. ຈະໄປ ໄປປ່າໄດ້ໃດ ກໍໄປຫາເງິນນີ້ ຈະໄປ. ມາແລ້ວ ເຈົ້າ ບໍ່ໄດ້ຫາຍຮອດເດ້ ເຈົ້າບໍ່ມາຫາຈັກເທື່ອ ລາວຫາຍຕົວອີກມື້ນີ້ ວ່າຊິຊື້ປານິນມາກິນກັບຕົວອີກ. ຊື້ ຂ້ອຍຊື້ແທ້ປານິນນີ້. ເຈົ້າ ເອີ ເຂົາບໍ່ໄດ້ມາ. ມື້ນີ້ເຂົາບໍ່ໄດ້ມາ ມື້ນີ້. ມາຈະໄດ້ນັ່ງຢູ່ເຮືອນລາວນີ້ຮະ. ເຈົ້າມານີ້ກໍບໍ່ໄດ້ແລ້ວ. ບໍ່ໄດ້ ບໍ່ໄດ້ອາຈານ. ບໍ່ໄດ້ ບໍ່ ບໍ່ໄດ້ ບໍ່ໄດ້. ເລີຍ ຫາເງິນກໍບໍ່ໄປ. ກິນແນວໃດນີ້ ກິນແຕ່ເປືອກມັນໂລດບັດນີ້. ກິນໄປ ແມ່ຂ້ອຍໄປໃຫ້ເງິນ ເອົາເງິນ. ຂ້ອຍຮູ້ແລ້ວວ່າຂ້ອຍຄົນມັກເງິນນີ້ແລ້ວ ຄົນເກີດມາດ້ວຍເງິນນີ້. ນີ້ ຊິວ່າຈະ ຫຍັງເລີຍ ມັນບໍ່ຮອດ 100 ເທື່ອແລ້ວບໍ່ ຈັບມືນີ້ວ່າ ໄຟນີ້ ນີ້ອາຈານ. ເອົ້າ ພໍ່ແມ່ ຂ້ອຍບໍ່ທັນໄດ້ຫຼິ້ນອີ່ຫຍັງນີ້. ມື້ນີ້ແມ່ຂ້ອຍໄປເອົາເງິນ ໃຫ້ໄປເອົາເງິນ ເຂົາບໍ່ໄປ. ວ່າລາວບໍ່ເປີດນະ ຖາມ ເປີດ ເປີດ ເປີດສຽງອະ. ເຂົາບໍ່ໄປ. ຂ້ອຍບໍ່ທັນໄດ້ສົ່ງໄດ້ຫຍັງນີ້ ຂ້ອຍເບິ່ງຊື່ໆ. ເປີດໂລດ ເປີດໂທລະສັບເຈົ້າຫັ້ນ. ມັນບໍ່ໄດ້ ເອົາບໍ່ໄດ້. ເຈົ້າກໍຍອມຮັບເອົາຂອງເຈົ້າມັນໃສ່. ນ້ອງເຮົາຕໍ່ແລ້ວ. ໂອ້ຍ ຕາຍແລ້ວຕິ ປ້າຫັ້ນ ເປັນຈັ່ງໃດ ຈັກໜ້ອຍຈັກຫຼາຍ. ເປັນຈັ່ງໃດຈຶ່ງວ່າຈະຈັບແຕ່ມືນະ? ເຈັບເສັ້ນນຳເທົາ ໃນບ້ານຈັບມື ອີບົວ. ເປັດໄກ່ກໍບໍ່ໄດ້ລ້ຽງໄດ້ແລ້ວເຮົາຫະ. ໂອ້ ມີລ້ຽງແຕ່ງົວ ງົວຫຼາຍຢູ່ປະມານ 20 ປາຍ. ຄັນເວົ້າໃຫ້ຄືນະໄປ. ກິນບໍ່ງົວບັດນີ້? ໄປບໍ່ ໄປບໍ່ບັດນີ້? ໂອ້ ສ່ຳໜຶ່ງນີ້ບໍ່ໄດ້ໄປເນາະ ສ່ຳໜຶ່ງຊວນນີ້ບໍ່ໄດ້ໄປເດ້ເຈົ້ານີ້. ໂອ້ຍ ມັນຊິໄປ. ອັນນີ້ເຫັນບ່າວລາວມາ ໂອ້ ໄປ ໄປ. ເປັນຈັ່ງໃດ? ໂອ້ ບັດມາຮອດນີ້ອາຍເນາະເຈົ້າເນາະ. ອາຍ. ໂອ້ ອາຍຂ້ອຍ. ເຈົ້າເຮັດໜັກ. ໂອ້ ຈະ ອາຍໃຜ ອາຍໃຜເອີຍ ເກີບກໍບໍ່ໄດ້ໃສ່ນີ້ ຊິອາຍຫຍັງເລີຍນີ້. ພໍ ພໍ ພໍສ່ຳນີ້. ຮະ? ພໍສ່ຳນີ້ລະ. ໄປ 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 ໄປ. ພໍແລ້ວສ່ຳນີ້. ນີ້ຊິມາແວ່ຢູ່ນີ້. ໄປ ຢາກອາຍ ຢາກອາຍ ຢາກອາຍ. ອາຍຫຍັງ? ອາຍໃໝ່ໆແລ້ວຫັ້ນເດີ. ອາຍປ້າ ອາຍປ້າເດ້ ເພິ່ນອາຍປ້າເດ້. ຢາກອາຍ ຢາກອາຍ. ຂ້ອຍມື້ນີ້ຂ້ອຍຊິໄປເອົາເງິນມື້ນີ້. ໂອ້ ເປົ້າໝາຍຂ້ອຍຊິໄປເອົາເງິນມື້ນີ້. ມີບໍ່ເງິນເອີຍ? ໄປເອົາເງິນແຕ່ງໂຕແນວນີ້ບໍ່? ຂ້ອຍໄປຢູ່ແລ້ວ. ແຕ່ງໂຕແນວນີ້ ຜ້າອັນນັ້ນຕໍ່ເຟືອງອະຖືກ ລັດຖົງ. ຂ້ອຍຊິໄປເອົາເງິນມື້ນີ້ ງານອັນນີ້ ເຂົາບອກໄປມື້ນີ້. ສະຫຼາຍໄປກຸງເທບແລ້ວໃດ໋. ຄິດຮອດຊ້ຳ ຄິດຮອດຊ້ຳ ຄິດຮອດຊ້ຳ. ໂອ້ຍ ໄປປາຈະແລ້ວ. ພໍ່ຂ້ອຍມື້ວານ ເຈົ້າໄປຕົວະລາວລະວ່າ ຊື້ປາ ບໍ່ ຊື້ປານິນ ບໍ່ໄດ້ຊິເອົາເງິນລາວວ່າ. ຕົວະຂະໜາດ ປານິນ 2-3 ໂລວ່າ. ເຈົ້ານີ້ຕົວະຂະໜາດເນາະ. ໂອ້ ລາວເສຍໃຈ ບໍ່ໄດ້ກິນປານິນ 3 ໂລ 4 ໂລ ໄປແລ້ວ. ກຳລັງດັງໄຟທຸກຄົນ ນີ້ນະ ກຳລັງດັງໄຟ. ໂອ້ ປາເຂັງ ຊິຍ່າງປາເຂັງ. ອີຫຍັງເອີຍ? ໂອ້ ປາເຂັງ ເກັບຫອມ ເກັບຫອມ. ຜັກຫຍັງ? ຜັກແພ້ວຫວາ? ຜັກແພ້ວ ຜັກແພ້ວ. ກິນກ້ອຍປາຊິວ ເອື້ອຍເພິ່ນເກັບ. ໄປເລີຍ ຂົ້ວຢູ່ໃນຂັນ ກັນຂັນ ກັນຂັນ. ໂອ້ ນີ້ທຸກຄົນເອີຍ ນີ້ເພິ່ນຊິເຕັມກະຊາມເອີຍ. ໂອ້ ບີບຫອມໃສ່. ໂອ້ ແມ່ຄ້າ ອັນນີ້ແມ່ຄົວ ແມ່ຄ້າ. ໂອ້ ອາຍ ເວົ້າຜິດວ່າແມ່ຄ້າ ແມ່ຄົວເດ້ນີ້. ເຕັມທີ່ວັນນີ້ ກ້ອຍຄັກແນ່. ເອົາໂລດໄດ໋. ນີ້ ໝົດຕົວເລີຍ. ປາໂທ້ ລອຍນ້ຳແຈ່ວ ບໍ່ໄດ້ລອຍເນາະ. ແຈ່ວໂລດໄດ໋ ຢູ່ນັ້ນ. ນີ້ ແຊ່ນ້ຳເດ້ ກ້ອຍປາຊິວ. ຂ້ອຍກໍມັກຢູ່. ທາງເຈ້ນະກິນໄດ້ບໍ່? ທາງເຈ້ນະບໍ່? ໄດ້ ລາວກໍກິນ ກິນໄດ້ບໍ່ຕະເກຍນະ? ໄດ້ເບິດ ໄດ້ເບິດ ຄືເຂົ້າເຕື່ອຍຫວາ ເບິ່ງນີ້ເຂົ້າເຕື່ອຍຢູ່ໃດ ໝູນກໍເມົາເລີຍ 2 ແສນປາຍ ນ້ຳມັນຖ້ຽວ 50 ພັນ ກິນເຂົ້າກິນນ້ຳກໍຈົບສ່ຳນີ້ທຸກຄົນ ຄລິບໜ້າວ່າກັນໃໝ່ນະ.